ອີເຊໂນ. ເຮີ້ຍ. ພໍແລ້ວ. ຟັງດີໆ ຟັງດີໆ ເອົາໃຫ້. ເອົ້າ. ເອົາໃຫ້ນ້ອງຈົບ. ໂອ້ຍ ກູພໍແລ້ວນະ ກູບໍ່ຢາກຟັງ. ໂອເຄ ເບິ່ງເດີ ທາງໃດເຫັນໄດ້ຍິນ. ຂະໜາດນ້ອງຍັງບໍ່ຢາກຟັງຮອດສຽງເພງ. ໂອ້ຍ. ມາເປີດພາບມາບາດນີ້ພີ່ນ້ອງເອີຍເນາະ ກໍຢູ່ທາງບ້ານນ້ອງລັງເພິ່ນພີ່ນ້ອງເອີຍເນາະ ມາຍາມແລງໆ ພີ່ນ້ອງເອີຍເນາະ ມື້ນີ້ທາງລຸງໜວດເພິ່ນກໍໄດ້ຊື້ວົງກົບມາແລ້ວພີ່ນ້ອງເອີຍເນາະ ທາງບ້ານນ້ອງລັງເພິ່ນພີ່ນ້ອງເອີຍເນາະ ໂອ້ຍ ພີ່ນ້ອງເອີຍເນາະ ຖືວ່າຈວດຈາດມາຄົບເບິດເລີຍເດ້ພີ່ນ້ອງເອີຍເນາະ ມາບາດດຽວເລີຍເນາະ ສະບາຍດີບ່າວເພິ່ງເນາະ ສະບາຍດີນ້ອງລັງ ໂອ້ ມາຄົບເບິດແລ້ວບໍ່ນີ້ບ່າວເພິ່ງ? ໂອ້ ທາງລຸງໜວດເພິ່ນຈັດການ ວົງກົບນີ້ໄດ໋ ໂດຍ ກັບບ້ານເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ສອງຫ້ອງບໍ່ ຫຼືຫ້ອງດຽວ? ສອງເນາະ ບານໃຫຍ່ ປະຕູໃຫຍ່ສອງແດ່ ເພາະວ່າ ແມ່ນໆໆ ຕ້ອງ ປະຕູທາງເຂົ້າ ຕ້ອງສອງອັນ ປະຕູບໍ່ໄດ້ມີທາງເຂົ້າໃດ໋. ອໍ ແບບເປີດໂລ່ງ ເພາະວ່າ ເປັນລະບຽງນະ ເພິ່ນຊິເຮັດເປັນຕົວແອວຕິ. ອໍ ສະໄຕເຮືອນນ້ອງນ້ຳ. ແມ່ນໆ ເນາະ ນັ້ນໜ້າຊິເຮືອນ ຄືເຮືອນນ້ອງນ້ຳ ແລ້ວກໍມຸມນີ້ໜ້າຊິເປັນລະບຽງບໍ່? ຕ້ອງຖາມບ່າວຈັນອີກເທື່ອໜຶ່ງ. ສອງຫ້ອງນັ້ນເນາະ. ນີ້ເນາະ ແຕ່ມຸມນັ້ນໜ້າຊິເປັນຫ້ອງນອນອີກຫ້ອງໜຶ່ງ ແລ້ວກໍມຸມນີ້ຊິເປັນຫ້ອງເຂົ້ານີ້ ນີ້ເຂົ້ານີ້ ແລ້ວກໍເປັນໂລ່ງເລີຍນີ້ ເພາະວ່າມຸມນີ້ໜ້າຊິເປັນໂລ່ງເລີຍ ຄິດວ່າ ນີ້ ໂລ່ງຍາວໄປພຸ້ນເລີຍ ຫ້ອງໜຶ່ງຊິເປັນຫ້ອງໜຶ່ງຢູ່ຫັ້ນ ໝ່ອງນີ້ຊິເປັນລະບຽງນີ້ ໝ່ອງນັ່ງເນາະ ປະມານນັ້ນ ຄິດວ່າ. ຫ້ອງສອງຫ້ອງຢູ່ຫັ້ນ ອັນນີ້ເປັນຍາວເລີຍ. ກໍຊິປະມານນັ້ນຕິ ຫຼືວ່າຈັ່ງໃດ ກໍຖ້າເບິ່ງນຳກັນນັ້ນແຫຼະພີ່ນ້ອງເອີຍ ເຮົາກໍ ນີ້ສອງຫ້ອງຊິເນາະ. ໂດຍ. ໂລ່ງ ຄັກຢູ່ເດ້. ສະບາຍດີເດີ. ເອົາ ຖ້າລຸ້ນເບິ່ງ ເພາະວ່າຖ້າເຈົ້າບໍ່ອັນນັ້ນ ຝົນກະສາດໝ່ອງນີ້ເນາະ ໃສ່ແອ້ມມ້ຽນ ແລ້ວກໍໃສ່ອັນໜ້າຕ່າງໝ່ອງນີ້ເນາະ. ໂດຍ. ແລ້ວກໍເວລາຝົນຫຍັງມາ ມັນກໍບໍ່ເຂົ້າມຸມນີ້ພີ່ນ້ອງເອີຍເນາະ ເອົາໄວ້ແຕ່ມຸມນີ້ແມ່ນບໍ່? ເອົາໄວ້ແຕ່ນີ້ເດ້ ເອົາໄວ້ແຕ່ມຸມນີ້ ໃສ່ລະບຽງມຸມນີ້ເນາະ. ລະບຽງຂ້າງໜ້ານີ້ ລະບຽງມຸມນີ້ພີ່ນ້ອງເອີຍເນາະ ມຸມລະບຽງ ແລ້ວກໍມຸມນີ້ກໍຊິເປັນໝ່ອງທາງຂຶ້ນ ຊິເປັນລູກຕິ່ງ ແລ້ວກໍຂຶ້ນມາແບບຍ່າງປຶບໆໆ ຂຶ້ນໄປເລີຍ. ເພິ່ນເອົາມາໃຫ້ທາງວ່າເພິ່ນ ມີເບິ່ງ ເຮົາກໍນັບເບິ່ງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ ແມ່ນແລ້ວນີ້ ອັນນີ້ນັບ ສົມມຸດວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຝັ່ງນັ້ນ ແມ່ນບໍ່? ແມ່ນບໍ່ ບ່າວເພິ່ງ? ເອົາເບິ່ງນຳກັນອີກເທື່ອນະ ດຽວ ໂດຍ ທາງບ່າວເພິ່ງຊິຮັບຜິດຊອບຕົວບລັອກ ແລ້ວກະຖານບັນໄດ ໂດຍ ໂດຍ ສີ ວ່າຈັກ ອໍ ມານີ້ບໍ່? ໂດຍ. ໂດຍ ໂດຍ ກໍຄື ສີວ່າແຫຼະ ທາລູກຕິ່ງ. ໂດຍ ໂດຍ ສະບາຍດີບ່າວຫຼາຍ ສະບາຍດີ ໂດຍ ສະບາຍດີນ້ອງລັງອີກເທື່ອໜຶ່ງເນາະ ຂໍອະນຸຍາດເດີນ້ອງລັງເດີ. ລະວັງລະເບີດໃສ່ເດີ. ກໍຈະໃສ່ແບບນີ້ກໍໄດ້. ເອົ້າ ເຈົ້າບໍ່ມີແຟດບໍ່? ໃສ່ແຟດມັນໄດ້ຢູ່ ບໍ່ໄດ້ຖອດເຄສອອກຫັ້ນນະ. ແລ້ວ ບັງໄຟມ້ຽນເນາະ. ຢ້ານໄມ ໂດຍ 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 ປ້າຍ່າງເລາະເບິ່ງອັນນັ້ນ ອັນນີ້ກ່ອນເດີ ບ່າວເພິ່ງເດີ. ໂດຍ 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 ເອົາ ສະບາຍດີ ສະບາຍດີ ມາຄ່ຳໆແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ ທາງເຮົາກໍໄດ້ກັບບ່າວໄລເນາະ. ໂດຍ ເອົາມາພີ່ນ້ອງລັງໆເນາະ. ຈັບໄດ້ບໍ່? ຈັບໄດ້. ໂອ້ ເປັນໃດນ້ອງລັງ? ສອງໜ້າເລີຍເດ້. ສອງໜ້າເດ້ນີ້ ສວຍບໍ່ນ້ອງລັງ? ງາມ. ງາມເນາະ ສຸດເນາະ. ສວຍເປັນພາສາໄທ. ຮະ? ສວຍ. ສວຍ ກໍເປັນພາສາໄທ. ສວຍມາກ. ສວຍນະ ເປັນພາສາໄທເນາະ. ສວຍມາກເລີຍ. ເອົາໄມໃສ່ນີ້ຕິນ້ອງ ນີ້ໆ ໄມໃສ່ນີ້. ກໍຢ້ານມັນຕິດຄໍ. ບໍ່ຕິດ ບໍ່ ເຈົ້າບໍ່ໄດ້ກິນ. ມັນບໍ່ຕິດດອກ ຂອງອ້າຍກໍໜີບເອົາໄວ້ອີກຝັ່ງໜຶ່ງ. ກໍຢ້ານມັນຕົກ. ບໍ່ຕົກ ບໍ່ຕົກ ຂອງອ້າຍກໍເອົາຢູ່ຝັ່ງໜຶ່ງ. ໂອເຄ ໂອເຄ ຂອງອາຈານເອົານີ້ໄວ້. ໂອເຄ ສວຍເນາະ. ສວຍມາກໆເລີຍ. ພາສາເຈົ້າແນວໃດ? ອໍ ລື. ອໍ ລື. ໂດຍ ພີ່ນ້ອງເອີຍເນາະ. ແຕ່ເພຂອງເຮ ອໍ. ບໍ່ ແພ້ຂອງຂ້ອຍງາມ. ຖືກແລ້ວ ພີ່ນີ້ຖືກແລ້ວ. ໂອ້ ບ່າວໄລລາວຮູ້ຈັກໄດ້ຫຼາຍໄດ໋ ບ່າວໄລ. ກໍພໍໄດ້ຢູ່ ເປັນບາງຄຳເນາະ ຟັງອອກຢູ່ ແຕ່ເວົ້ານຳບໍ່ໄດ້. ໂດຍ ແບບວ່າມັນ ພາສາເພິ່ນແບບວ່າ ບາງທີເພິ່ນ ແບບນີ້ບໍ່ ເຂົາເວົ້າວ່າ Quay sơ lửa trong quan hệ anh này là ở thang. ແປວ່າ ແປວ່າເດີ ອັນນີ້ນະ ຄົນມາຊ່ອຍເຫຼືອເນາະ. ມັນຮູ້ ເພິ່ນຊື່ໃຫ້ງາມ. ຕາຍແທ້ຂ້ອຍ ຂ້ອຍເວົ້າໃສ່ເພິ່ນ. ແມ່ນບໍ່? ແມ່ນແຫຼະ. ແມ່ນ. ເບົາໄລລາວຮູ້ຈັກໄດ໋. ເອົາ ຄືຮູ້ນະ. ຢ່າແລ້ວ ເພິ່ນໄດ້ເມຍລາວເທິງນີ້ ເພິ່ນກໍເລີຍຮູ້. ແມ່ນເນາະ. ແມ່ນໆໆ ກໍໄດ້ຍິນທາງແມ່ເຖົ້າທາງເມຍແຫຼະ ເພິ່ນມັກເວົ້າ ເພິ່ນເວົ້າເພິ່ນຄຸຍກັນ ເພິ່ນກໍ ເນາະ ແຕ່ກໍ ບໍ່ ຄັນວ່າໃຫ້ເຈົ້າເວົ້າ ເວົ້າໄດ້ຢູ່ ແຕ່ວ່າມັນກໍບໍ່ຫຼາຍເນາະ. ແມ່ນ. ແລ້ວກໍຊິເວົ້າໃຫ້ເຈົ້າຕອບໃຫ້ຖືກເດີ. ຄືເວົ້າວ່າ ເຮັດອາຍະເກຕະປັງໂຕຈະແຫະ. ຮະ ອັນ ລາວເວົ້າວ່າ ອັນ ຍາຍເຖົ້າອັນນີ້ຈັກເວົ້າຫຍັງໃສ່ຂ້ອຍ ເພິ່ນວ່າ. ແມ່ນ. ບໍ່ແມ່ນ ບໍ່ຖືກ ບໍ່ຖືກວ່າ ອີຫຍັງອີກ ວ່າ ເຈົ້າແມ່ນີ້ຈັກແນມອີຫຍັງຂ້ອຍ ຄົນກຳລັງຈະຖ່າຍຄລິບ. ໂອ້ ແມ່ນເນາະ ໃຜເຈົ້າ ນີ້ນະ ນີ້ແມ່ຫົວຍອງ. ແມ່ຫົວຍອງ ໂອ້ຍ ມາເບິ່ງພີ້ກ່ອນ ບໍ່ໄລເນາະ. ອັນນີ້ ນີ້ໆ ເບິ່ງ ຊິເບິ່ງຫຍັງ ນີ້ແຫຼະ ເບິ່ງອັນ ຄືແມ່ນ ປະຕູເຈົ້ານີ້ແຫຼະ ສວຍໆເນາະ. ງາມ ງາມ ໄມ້ກໍງາມ ປະຕູກໍງາມ ພີ່ນ້ອງເອີຍເນາະ. ຄົນກໍງາມບັດນີ້ນະ. ຄົນບໍ່ໄດ້ງາມ. ຖືວ່າ ງາມແຄ່ເຮືອນກໍພໍແລ້ວ. ຄົນບໍ່ງາມກໍຢ່າເນາະ ເຮືອນງາມກໍພໍເນາະ. ເນາະ ກະມື້ນີ້ຊ່າງເພິ່ນໄປຂຶ້ນບ້ານໃໝ່ນ້ອງປັອບປີ້ເພິ່ນເນາະ ກໍເລີຍບໍ່ໄດ້ອັນນີ້ພີ່ນ້ອງ ກໍເລີຍບໍ່ໄດ້ມາພີ່ນ້ອງເອີຍເນາະ. ມື້ອື່ນພຸ້ນແຫຼະຊິລົງມືອີກເທື່ອໜຶ່ງພີ່ນ້ອງເອີຍເນາະ ຄິດວ່າ. ສະບາຍດີເດີ. ໄປເມົາເຫຼົ້າມາແຕ່ໃສ? ໂດຍ ໂດຍ. ເພາະວ່າເຈົ້າເມົາເຫຼົ້າ. ເຈົ້າເມົາເຫຼົ້າ. ເຈົ້າເມົາເຫຼົ້າ ລາວວ່າ. ເອົາ ເວົ້າໃໝ່ດູ ເອົາ ນີ້ມັນບໍ່ໄດ້ຍິນນີ້. ກໍເຫັນເຈົ້າຍ່າງແບບຄືຄົນເມົາເຫຼົ້າ. ຍ່າງໂຊເຊມາ. ໂອ້ ລາວວ່າເຈົ້າຄືຄົນເມົາເຫຼົ້າ ລາວວ່າ. ແມ່ນແຫຼະ ບໍ່ນັ້ນ ແຕ່ວ່າຍ່າງແບບບໍ່ນັ້ນເດ້ ປົກກະຕິເດ້. ເຈົ້າເວົ້າລາວໄດ້ ລາວຮ້າຍເດ້. ບໍ່ ກໍເຫັນຍ່າງຊື່ໆເນາະ ບໍ່ໄດ້ເວົ້າໃສ່ດອກ. ເວົ້າສຽງດັງບໍ່ໄດ້ເດ້ ບໍ່ໄດ້ບໍ່? ບໍ່ບຸນເດ້. ຖາມແລ້ວກໍຄົນໃນທີມງານນີ້ລາວຢ້ານໃຜ? ເພີ່ມ ແມ່ນບໍ່? ແມ່ນບໍ່? ນະ ສຽງດັງເນາະ. ເຈົ້າຄືກັນ ເວົ້າຄ່ອຍໆແດ່. ມື້ນີ້ລາວເຂົ້າມາຫາເຈົ້າຢູ່ບໍ່ມື້ນີ້? ລຸງເຮີມໄດ໋ ເພາະວ່າມີຄົນສຳພາດແລ້ວ ເພິ່ນກໍເລີຍຜ່ານເລີຍ. ເພາະວ່າຂີ້ຄ້ານຖ້າເດ້. ບໍ່ຢາກຕໍ່ຄິວຕິ? ຄືຊຸມເຮົານີ້ແຫຼະນີ້ເນາະ ຢ້ານນ້ອງເພິ່ນ ແມ່ນ ອັນນ່າ ຫິວເຂົ້າເນາະ ກໍເລີຍ ໃຊ້ໄດ້ເຕົາໃໝ່ບໍ່? ໂດຍ. ມີລູກຊີ້ນນຳ ເນຍ ລູກຊີ້ນ. ໂດຍ. ປີ້ງເລີຍເນາະ. ປີ້ງແມ່ລູກຊີ້ນ. ມື້ລະສຸດຍອດແລ້ວ. ເຮັດບໍ່ເປັນ ເຮັດຫຍັງກໍແຊບເບິດລະ. ເຈົ້າກຳລັງຊິປີ້ງປາ. ເຮັດກິນແລງອັນປີ້ງປາບໍ່? ປີ້ງປາ. ປີ້ງປາແຊບໆເລີຍນີ້ເນາະ. ໂອ້ ພີ່ນ້ອງເອີຍເນາະ ຄັກເດ້ ປີ້ງປາເຮັດ. ລາວເຫຼື້ອມຕາເດ້. ເຫຼື້ອມບໍ່ລາງ? ເຫຼື້ອມຕາບໍ່? ເຫຼື້ອມແຫຼະ. ອົດເອົາ. ບໍ່ເປັນຫຍັງ. ໄປຢູ່ພຸ້ນແຫຼະ ຢູ່ໝ່ອງມັນແຈ້ງບໍ່ວ່າຊະປະ ພີ່ນ້ອງເອີຍເນາະ ເພາະວ່າມັນຖືກໝ່ອງມັນມືດແດ່ໜ້ອຍໜຶ່ງ ພີ່ນ້ອງ ມັນລົດອັນນັ້ນ. ເພິ່ນຫາກາວປີເລີຍ. ແມ່ເຈົ້າເອົາປີມາໃຫ້ລະບ່າວ ເອົາມືຕຳໄດ້ນະ. ໂອ້ ຕຳໃສ່ບັກນາວຄັກໆນະ ຄັກເດ້ເນາະ ຕຳໃສ່ບັກນາວຄັກໆເນາະ. ປີເນາະ ຕຳກິນຕອນແລງນີ້ ກໍຊ່າງເພິ່ນແຫຼະ. ຢາກເນາະ. ຄິດຢາກເນາະ. ເພິ່ນມັກແບບໃດເພິ່ນກໍເຮັດ. ໂອ້ ຄັກໆໆໆ ຕຳຫົວປີ. ລໍຈັກໜ້ອຍກ່ອນ. ຕຳຫົວປີໃສ່ອັນຫົວຈິງໄຄ ຄືຢາກຊົມນະ ໃສ່ໝາກນາວເນາະ. ຄືມັກກິນໝາກຈິງໄຄເນາະ. ເອົ້າ ມັນຫອມ. ແຕ່ວ່າແບບທ້ອງຕຶງຄັກຄືຫຍັງນີ້ໄດ້ກິນຫົວຈິງໄຄນະ ເພາະວ່າມັນອັນນ່າເດ້ ມັນເປັນແນວລະບາຍເດ້ ພີ່ນ້ອງເອີຍເນາະ. ຂຶ້ນແລ້ວບໍ່ ເຈົ້າຂຶ້ນແລ້ວບໍ່ເທິງນີ້? ຂຶ້ນແລ້ວ. ຂຶ້ນຍ່າງລໍເບິ່ງໄດ໋. ຂຶ້ນສຳຫຼວດຮຽບຮ້ອຍ. ຂ້ອຍບໍ່ໄດ້ລໍເບິດດອກ ຂ້ອຍຍ່າງແບບຂຶ້ນຢູ່ບ່ອນນີ້ຊື່ໆ. ທາງລະບ່າວພຸ້ນບໍ່? ເນາະ. ຂຶ້ນໄປຂາສັ້ນ ໄປ ພາລະບ່າວຂຶ້ນເດ້. ຂຶ້ນບໍ່? ລາວບໍ່ກ້າຂຶ້ນໄດ໋ ຂຶ້ນໄປມື້ນັ້ນຂາສັ່ນຕັດໆຢູ່. ເປັນຈັ່ງໃດ ຢ້ານຕົກບໍ່? ຢ້ານແຫຼະ. ຕ້ອງປູແປ້ນເບິດກ່ອນ ເຂົາວ່າໃຫ້ນ້ອງເພິ່ນສຳຫຼວດ. ຢ້ານນະ. ເນາະ. ຢ້ານຕົກບໍ່? ຢ້ານ. ຢ້ານຕົກອັນນີ້ເຮືອນນີ້ບໍ່? ໂດຍ. ຕົກເຮືອນ ແອວຂອງອ້າຍເກືອບຫັກ. ມັນມີເພງຊື່ເນາະ. ແຕ່ແບບນີ້ ສະໄໝນີ້ຄົງບໍ່ໄດ້ເພງແລ້ວແບບນີ້. ຮະ? ສະໄໝນີ້ເພິ່ນບໍ່ຟັງບໍ່? ໂດຍ. ມັນບໍ່ຟັງ. ໂດຍ. ເຮົາບໍ່ແມ່ນຄົນສະໄໝນີ້. ເອົາ ບໍ່ແມ່ນຄົນສະໄໝນີ້ກະບໍ່ແບບວ່າ ເພງໃຫ້ຂ້ອຍຟັງ ຂ້ອຍກໍບໍ່ເຂົ້າໃຈ. ແມ່ນບໍ່? ເຈົ້າຕ້ອງຮ້ອງເພງແບບໃດໃຫ້ເຈົ້າຟັງ? ເພງ ເຈົ້າຢາກຟັງເພງຫຍັງ? ເພງໃດກໍໄດ້. ຮ້ອງໃຫ້ຟັງໄດ້. ແຕ່ບໍ່ຄ່ອຍບໍ່ໄດ້ໄດ້ຍິນເນາະ ເພງແບບນີ້. ໄປຮ້ອງເພງ ໄປເຊໂນ. ເຮີ້ຍ ສະບາຍດີເດີ ສະບາຍດີ. ໂດຍ ສະບາຍດີ. ມາເປັນແຂກຮັບເຊີນຮ້ອງເພງໃຫ້ທາງນ້ອງ. ພໍແລ້ວ ບໍ່ຕ້ອງຮ້ອງກໍໄດ້ແລ້ວກໍ. ເອົາ ເຈົ້າບໍ່ຢາກຟັງບໍ່? ລາວສຽງດີເດ້. ອັນນັ້ນ ນ້ອງລັກ ນ້ອງລັກບໍ່ຢາກຟັງແລ້ວ ເນາະ. ລາວ ລາວເວົ້າເພງມັນບໍ່ຖືກໃຈ. ຟັງສຽງ ຟັງກ່ອນເຈົ້າກໍໄດ້. ກ່ອນ ໂອ້ຍ ຢ່າຟ້າວ ຢ່າຟ້າວວ່າກັນແຫຼະ. ປະຕິເສດເວີຍເນາະ. ຟັງກັບຟັງຊະ. ໃສ່ພີ່ນ້ອງ ໄປເຊໂນ. ເຮີ້ຍ ພໍແລ້ວ ບໍ່ຕ້ອງ ຟັງດີໆ ຟັງດີໆ. ເອົາ ເອົາ ໂອ້ຍ ກໍພໍແລ້ວນະ ກໍບໍ່ຢາກຟັງ. ເບິ່ງເດີ ທາງໃດເຫັນໄດ້ຍິນ. ຂະໜາດນ້ອງ ຂະໜາດນ້ອງຍັງບໍ່ຢາກຟັງຮອດສຽງເພງ. ໂອ້ຍ ມັນກໍລະ ເອົາເພງໃດ ຂ້ອຍຊິໄປຫາຮ້ອງເພງນີ້ແລ້ວ. ເອົາ ເຈົ້າຂໍ ເຈົ້າເພງໃດອາດຈະເປັນ ເພງໃດທີ່ເຈົ້າມັກ? ເອົາ ເຈົ້າເຄີຍມັກຟັງ. ເອົາ ເຈົ້າຂໍບ່າວບຸນ. ບໍ່ມີໃຜຟັງ. ບໍ່ມີບໍ່? ເຈົ້າບໍ່ມີເພງຟັງ? ເຄີຍຟັງ ມີ ແຕ່ວ່າຊຸມເຈົ້າໜ້າຈະບໍ່ໄດ້ຟັງດອກ. ດຽວໃຫ້ບ່າວບຸນຮ້ອງໃຫ້ຟັງ. ເຈົ້າມັກເພງຫຍັງ? ແຕ່ຂ້ອຍຮ້ອງບໍ່ເປັນ. ໃຫ້ບ່າວບຸນຮ້ອງ. ບອກຊື່ເພງລາວ ໃຫ້ບ່າວບຸນ. ຕາມໃຈລາວແຫຼະ ລາວຊິຮ້ອງເພງຫຍັງກໍໄດ້. ບ່າວຮ້ອງໃຫ້ຟັງຢູ່ກີ້ນີ້. ຮ້ອງຟັງເອົາ ຊິຮ້ອງແບບໃດເອົາ ໄດ້ຍິນ. ຫຍັງວະ? ລືມແລ້ວບາດນີ້. ເອົາ ຈະເອົາເພງຂີ້ຄ້ານບໍ່? ເອົາເພງແບບໃດກໍໄດ້ ຕາມໃຈລາວເວົ້າແຫຼະ ລາວວ່າຊິເພງແບບໃດກໍໄດ້. ເອົາ ເພງແບບເນາະ ແບບດັງໆເລີຍ ໃຫ້ທີມງານໄດ້ຍິນເບິດແຫຼະ. ເອົາ ເປັນແລ້ວກໍຫົວເນາະ ບໍ່ຕ້ອງຫົວດອກ ມັນຄືອົດໄດ້. ລາວຮ້າຍເດ້. ບໍ່ ຂ້ອຍບໍ່ໄດ້ຮ້າຍ. ລາວຕັ້ງໃຈຊິຟັງ. ໂດຍ ເພິ່ນຕັ້ງໃຈຊິຟັງ. ເອົາ ບໍ່ຢອກ ທີ່ລາວຮ້ອງເປັນ. ເອົາ ກໍຮ້ອງນັ້ນແຕ່ກີ້ຍັງຮ້ອງໄດ້ເດ້. ຮ້ອງເບິ່ງດູ. ມັນໄດ້ແຕ່ຊ່ຳນີ້. ໄດ້. ເບິດເນື້ອເບິດໂຕນະ. ໄດ້ເນາະ ເປັນຫຍັງກໍບໍ່ໄດ້. ເອົາເພງຂີ້ຄ້ານໃຫ້ລາວຟັງນະ. ເພງຂີ້ຄ້ານບໍ່? ຂ້ອຍຂີ້ຄ້ານ. ບໍ່ແມ່ນ. ເອົ້າ ເພງຫຍັງ? ຂ້ອຍຂີ້ຄ້ານຮ້ອງເດ້. ເອົ້າ ກໍບໍ່ຢາກຂີ້ຄ້ານ ມັນກໍຂ້ອຍຂີ້ຄ້ານ ບໍ່ແມ່ນຕິ? ແມ່ນ ລາວຮ້ອງ ລາວຮ້ອງ ໃຜວ່າຂີ້ຄ້ານ? ຮະ? ໃຜວ່າຂີ້ຄ້ານ? ໃຜວ່າຂີ້ຄ້ານ? ໃຜວ່າຂີ້ຄ້ານເນາະ. ເຄີຍຟັງຢູ່ເອງ. ລອງເນາະ ເບິດລະ. ບໍ່ ບໍ່ໄດ້ຟັງ ບໍ່ເຄີຍຟັງເພງແບບນີ້. ບໍ່ເຄີຍຟັງເນາະ. ແບບວ່າເຮົາເພງ ເຮົາ ເຄີຍຟັງແຕ່ເພງ ສະໄໝ ເພງລັອກນະ ນີ້ນະ ຕອນນີ້ນະ ບໍ່ແມ່ນວ່າສະໄໝແຕ່ກ່ອນ. ສະໄໝໃໝ່. ບໍ່ໃຊ່ຂີ້ຄ້ານ ຫາຊິອອກໄດ້. ຫາຊິອອກ ແຕ່ວ່າມັນແປກຫູແປກຕາ. ແປກຫູແປກຕາ ຟັງແລ້ວ ກໍເພງບໍ່ໄດ້ ເພາະວ່າຕ້ອງຟັງແບບ ໄມ່ຢາກຈະຄິດສົງສານ. ແມ່ນບໍ່? ໂອ້ໂຫ ອັນນັ້ນຈະປີ 2000 ເທົ່າໃດ? ປີ 2025 ແລ້ວພຸ້ນ. ໂອ້ ໂອ້ ເພງນີ້ ບ່າວເກີດມາໄດ້ຍິນໂລດເພງນີ້ນະ. ຕັ້ງແຕ່ລະວ່າ ຕັ້ງແຕ່ຊຸມຂ້ອຍຍັງບໍ່ເກີດເພງນີ້ນະ. ເຈົ້ານັ້ນຍັງຈັກຢູ່ໃສຢູ່ ຕາມແລ້ງພຸ້ນນັ້ນນະ. ຂ້ອຍຍັງບໍ່ທັນໄດ້ເກີດ. ແມ່ນ ຂ້ອຍກໍຍັງບໍ່ທັນໄດ້ເກີດ ເກີດມາກໍໄດ້ຟັງໂລດເພງນີ້ນະ. ເນາະ ເກີດມາໄດ້ຍິນໂລດ ອັນນັ້ນ. ເອົ້າ ເພງລະມື້ໃດຊິໝົດເພງ? ເບິດແລ້ວ. ເບິດແລ້ວ ໄດ້ຕ້ອງເພງແລ້ວ ເພາະວ່າຂ້ອຍກຳລັງຖ້າຟັງຢູ່. ມີແຕ່ວ່າຫາ ຖ້າຟັງແລ້ວ ໃຊ່ ແລ້ວກໍເອົາປີມາຕຳໄດ້ມື້ນີ້. ຮ້ອງເພງ ເນາະ ແລ້ວກໍຮ້ອງເພງກ່ອນເນາະ. ຟັງເພງກ່ອນບໍ່? ໂດຍ ຟັງກ່ອນ ບໍ່ໄດ້ເລີຍ. ເຈົ້າຢ່າຍອມນະ ບັດນີ້ຂ້ອຍຢາກຟັງບັດນີ້. ໂດຍ ຂ້ອຍຢາກຟັງ. ບໍ່ໄດ້ແລ້ວ. ບໍ່ໄດ້ກໍບໍ່ໄດ້ ບໍ່ຕ້ອງໃຫ້ເມືອແລ້ວກໍນີ້. ລາວບໍ່ໃຫ້ເມືອເຊັດ ບາດນີ້ລາວບໍ່ໃຫ້ເມືອແລ້ວ. ກໍຕ້ອງເພງກ່ອນ ເພງ ເອົາເພງກ່ອນ. ບໍ່ ບໍ່ ບໍ່ເປັນ ບໍ່ຕົວະ. ອ້າວ ບໍ່ໄດ້ຕົວະດອກເນາະ ເວົ້າແລ້ວກໍຕ້ອງເພງ ຄຳນັ້ນຄຳນັ້ນແຫຼະເນາະ. ຄິດສົງສານລາວວ່າ. ເອົາບໍ່? ເຕ້ຍລົງສາລະວັນ ເຕ້ຍລົງ ເອີຍ. ໂອເຄ ເອົາ ເຕ້ຍລົງສາລະວັນ ເຕ້ຍລົງ ເອີຍ. ພໍນ້ອງລາງ ຮ້ອນບັດນີ້ເຈົ້າ ໂຍະ ບໍ່ ໂຍະໄປນຳ ອັນນັ້ນຄົນບໍ່ດີ. ໂອ້ຍ ສ້າງສັນຍາມແລງໆ. ລາວວ່າຈັກໜ້ອຍເຂົາຊິເບິ່ງຂ້ອຍຄົນບໍ່ດີ. ໂດຍ. ບັດຂຶ້ນເຮືອນນີ້ຟ້ອນເດີ ໄປຫັດຟ້ອນເດີ. ບໍ່. ຮະ? ມື້ຊິຂຶ້ນເຮືອນນີ້ ເຈົ້າຊິມີຕູ້ບໍ່? ມີຕູ້ເດ້. ມາຈາກຕູ້ອີກແລ້ວ. ຕູ້ເປີດເພງເດ້. ເປີດເພງ. ອໍ ອັນນັ້ນບໍ່? ເຈົ້າ ແມ່ນແຫຼະ. ເຈົ້າຢາກ ອັນນັ້ນກໍເປີດໄດ້ ຖ້າເປັນແບບມົວທາງນັ້ນ ຂ້ອຍຊິເປີດໃຫ້. ເອົາຕູ້ໃຫຍ່ ໃຫຍ່. ບໍ່ມີດອກ. ເອົາ ມີແຕ່ຕູ້ສ່ຳນີ້. ຊື້ເອົາ. ນັ້ນກໍແອມເອົາກໍໄດ້. M73. ຮະ M73. ນັ້ນແຫຼະ ໃຫ້ນະເວົ້າ. M73 ບໍ່? M73. ອ້າວ ບໍ່ແມ່ນ M73. ຮະ? ເອົາ M ຫຍັງຈະເອົາ? M ຫຍັງ? M150 ບໍ່? ໂອ້ ກໍລະເບື່ອນຳເຈົ້າເດ້. ໂອ້ຍ ຢ້ານ. ໂອ້ຍ ພໍແລ້ວ ພໍແລ້ວ. ຢ່າເວົ້າສຽງດັງ. ກໍຄ່ອຍແດ່. ເຈີ ເຈົ້າບັດນີ້ ຄ່ອຍ ຄ່ອຍ. ຊິໃຫ້ຄົນໄຫ້ເດີມື້ນີ້ເດີ. ຢ້ານແທ້ບໍ່? ຢ້ານບໍ່ລະ? ບໍ່ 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 ບໍ່ຢ້ານບໍ່? ບໍ່ຕ້ອງຢູ່ໃກ້ເລີຍກໍໄດ້. ຢ້ານ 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 ຢ້ານ. ເອົາດັງຊ່ຳໃດ? ບໍ່ຕ້ອງດັງ ຊ່ຳນີ້ກໍຖືວ່າບຸນແລ້ວ. ເດີ ບຸນນະ. ເອົາທຳມະດາເນາະ. ເອົາຊິໄຫ້ແລ້ວບັດນີ້. ທຳມະດາເນາະ. ບໍ່ໄດ້ໄຫ້. ເອົາ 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 ໄປຊິໄຫ້ກໍວ່າຊິຖ່າຍ ເຈົ້າຮ້ອງເພງ ເປັນຫຍັງຄືບໍ່ຮ້ອງເພງ? ລາວຍັງບໍ່ລືມຕິເພິ່ນ. ອໍ ລະບ່າວເວົ້າຫຍອກຊື່ ບໍ່ຫຍອກນະ ແຕ່ຕະກີ້ຍັງເກັ່ງຢູ່. ຕະກີ້ຍັງເກັ່ງຢູ່. ບໍ່ ລະບ່າວຂີ້ຕົວະ. ບໍ່ຕ້ອງຮ້ອງ. ມື້ນີ້ກໍຊິບໍ່ໃຫ້ເມືອແລ້ວ. ມັດຢູ່ ຢູ່ນີ້ແຫຼະ. ບໍ່ມັດໄປອີກ. ໂອ້ ແລ້ວເຈົ້າບໍ່ໄດ້ອັນນັ້ນ ຕ້ອງຮ້ອງກ່ອນ ເນາະ. ຢ່າເວົ້າໃຫ້ມົ້ວຊົ່ວເດີ. ໂອ້ ເຮົາກໍຕ້ອງເວົ້າແລ້ວກໍ ບໍ່ ລາວຈິງຈັງອີ່ຫຼີເດ້ ເວລາເຮົາວ່າເຮົາຊິຮ້ອງໃຫ້ລາວຟັງນະ ລາວຕັ້ງໃຈເດ້. ໂດຍ ເນາະ. ເອົາ ເອົາ ກໍໄດ້ເດ້ ກິນສາລະວັນເຕ້ຍລົງນີ້. ມັນບໍ່ຊັດເຈນ. ມັນບໍ່ຊັດເຈນ. ແມ່ນ ຈັກອີກເນາະ. ແມ່ນຄວາມລາວເດ້ເນາະ. ລາວຢາກໃຫ້ເຈົ້າຮ້ອງຈົບເພງພຸ້ນເດ້ຫະ. ດອກໃຫ້ມັນເປັນຊິ້ນເປັນອັນແດ່. ຍອມດຽວນີ້. ຍອມກໍບໍ່ ອັນນັ້ນ ບໍ່ເກັບໃຫ້ດອກ. ລືມເນື້ອແລ້ວ. ລືມມາແລ້ວ. ເຈົ້າຈະຟັງສຽງໃຜ? ຂ້ອຍຫວາ? ແນວນີ້ບໍ່? ບໍ່ຕ້ອງຟັງກໍໄດ້ແລ້ວເຈົ້າ. ຮະ? ນັ້ນສາມຄົນນີ້ແຫຼະ. ສາມຄົນນີ້. ຂ້ອຍສຽງບໍ່ດີຂ້ອຍ. ຂ້ອຍສຽງບໍ່ດີເນາະ. ເອົາຕົວນີ້ເລີຍກໍໄດ້. ເອົາຕົວນີ້ເລີຍກໍໄດ້. ຮ້ອງເພງນະ ຮ້ອງເພງເດ້. ເອົາໄວ້ ເອົາໄວ້. ໂອ້ຍ ອັນນ່າ ອ້າຍຮ້ອງ ຕະກີ້ຍັງເກັ່ງຢູ່ ເຈົ້າກໍຄືກັນ. ອ້າຍຮ້ອງເພງບໍ່ມ່ວນ. ໄດ້ ແລ້ວຂ້ອຍຊິຈັບກ້ອງໃຫ້. ບໍ່ແມ່ນວ່າຊິ ເອົາໄວ້ມື້ໜ້າ ເອົາໄວ້ມື້ໜ້າ ດຽວອ້າຍຊິຮ້ອງໃຫ້ຟັງເນາະ. ຢູ່ຫຼາຍໆຄົນ ເນາະ ຢູ່ຫຼາຍໆຄົນກ່ອນ ບັດມື້ຂຶ້ນເຮືອນກ່ອນ ຈະມ່ວນໆເດ້. ມື້ນີ້ອຸບເນາະໄວ້ກ່ອນ. ມື້ນີ້ເຊີບໆໄວ້ເດ້ ມື້ນີ້ເດ້. ໂອເຄ ເນາະ ມື້ນີ້ກໍ ເນາະ ມະນາວຂ້ອຍຄືຊິບໍ່ສະດວກແລ້ວ. ເປັນຈັ່ງໃດ? ຮະ? ກໍບໍ່ສະດວກເລີຍເດ້ ເບື່ອແລ້ວຟັງ. ເປັນຈັ່ງໃດ? ໂອ້ ມື້ລາວຢາກຟັງ ມັນບໍ່ຮ້ອງໃຫ້ລາວຟັງລາວ. ມາຟັງຊະ ຮ້ອງຊະ. ເປັນຈັ່ງໃດບໍ່ສະດວກໄປໃສ? ບໍ່ໄດ້ສະດວກ ເພາະວ່າມີວຽກມີງານເດ້ ມາຊຸມວຽກຄືກັນ. ໂດຍ ໆ ເວລາຢາກຮ້ອງມາສຽງດັງ ໂດຍ ຍັງຮ້າຍ ເຮົາມີວຽກເດ້. ຊິຮ້ອງເພງຫຍັງກໍ ມີວຽກກັບຮ້ອງເພງຊື່ເນາະ. ແມ່ນ. ລ້ຽງງົວກໍຮ້ອງໄດ້ເດ້. ລ້ຽງງົວຮ້ອງ ໄປ ມາຢືນທາງນີ້ ຮ້ອງໃຫ້ງົວຟັງເລີຍເນາະ. ປ່ຽນມຸມກ່ອນພີ່ນ້ອງເອີຍເນາະ. ບໍ່ ບໍ່ເປັນຫຍັງ ບໍ່ຢາກຮ້ອງກໍບໍ່ເປັນຫຍັງ. ເຈົ້າ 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 ວ່າຫຍອກຊື່ ໆ. ໂດຍ ເວົ້ານົວຫົວມ່ວນເນາະ. ຄຳລະວ່າຮ້ອງເພງມ່ວນນະ ໂອ້ຍ ບໍ່ໄດ້ມາແບບນີ້ດອກ. ໄປເປັນນັກຮ້ອງແລ້ວບາດນີ້. ຮ້ອງແລ້ວ ເປັນນັກຮ້ອງຄືຊິວິ່ງໜີໝົດແລ້ວຄົນ. ຍັງບໍ່ລອດຢູ່ເນາະ. ຍັງບໍ່ລອດ. ໂອ້ ຈັ່ງໃດກໍບໍ່ລອດລາວຄືເກົ່າ. ບໍ່ລອດ. ວິ່ງໜີນີ້ຄືມັນເປັນຫຍັງ ຄື ສຽງມັນດັງໂພດນະ. ອໍ ດັງໂພດ ດັງເກີນໄປ. ດັງແບບວ່າບໍ່ມ່ວນ. ມ່ວນກໍມ່ວນຢູ່ ແຕ່ວ່າເວົ້າແບບຄັກໆຄາງໆນະ ແບບນີ້. ບໍ່ ເພງດຽວກໍໃຫ້ມັນຈົບຊະແບບນີ້. ມັນບໍ່ເປັນເດ້. ເອົາ ກໍບໍ່ເປັນກໍຮຽນເອົາ. ເວົ້າດີໆ ຊຸມື້ນີ້ນະ ເຮົາບໍ່ໄດ້ຄ່ອຍຟັງເພງນະ ຈຳເນື້ອມັນບໍ່ໄດ້ນະ. ບໍ່ ກໍບໍ່ມັກເພງແບບທີ່ເຈົ້າຮ້ອງນັ້ນ ກໍບໍ່ມັກ. ອ້າວ ມັນບໍ່ມີເພງມັກຕອນນີ້ລະ ບ່າວຮ້ອງບໍ່ໄດ້ເລີຍ. ຟັງເອົາ ທີ່ຢາກເປັນນັກຮ້ອງ. ເຈົ້າ ເນາະ ເບິ່ງຊິແຕ່ງເພງໃຫ້ເດີ. ສາວລ້ຽງງົວ. ໂອ້ຍ ເປັນລະເບື່ອກັນແລ້ວ ຈະຟັງອ້າຍຂ້ອຍກໍຍັງຫົວຜູ້ດຽວ. ສາວລ້ຽງງົວ. ເອົາ ເອົາເພງໃດກໍເພງ. ເອົາກໍສາວລ້ຽງງົວ. ເອົາ ໄດ້ແຄ່ສ່ຳນັ້ນແມ່ນບໍ່? ໄດ້ສ່ຳນີ້. ມື້ໜ້າແຕ່ງໃຫ້ໃໝ່. ແມ່ນນະ ແຕ່ງແບບໃດອີກ? ເຮົາກະ ຫຼັງຈາກລ້ຽງງົວ ຕື່ນມາເຫັນເຮືອນໃໝ່. ປະມາ 10 ລະ. ໄປຊະ ໄປປະແລ້ວເດີຂ້ອຍເນາະ. ຂອງໃໝ່ເດີນ້ອງ ຂອງອ້າຍຢູ່ຝັ່ງນັ້ນ. ໂດຍ ຂອງເຮົາເລີຍ ໂດຍ ໂດຍ ພີ່ນ້ອງເນາະ ຂອງບ່າວໄລຢູ່ຝັ່ງນີ້. ນີ້ເນາະ ໂອເຄ ເອົາ ສະບາຍດີເດີຫຼ້າເດີ. ໂດຍ ມື້ອື່ນພໍ້ກັນໃໝ່ພີ່ນ້ອງເອີຍເນາະ. ເອົາ ເວົ້າຫຍອກກັນພີ່ນ້ອງເອີຍເນາະ ບໍ່ຫຍອກກໍບໍ່ມ່ວນພີ່ນ້ອງເອີຍເນາະ. ຢ່າວ່າກັນເດີພີ່ນ້ອງເດີເນາະ. ເອົາ ຄ່ຳມືດເຕີດຕາແລ້ວພີ່ນ້ອງ ພົບພໍ້ກັນເດີເນາະ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍເນາະ. ສະບາຍດີ.